ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະອຳນວຍການໂຮງຮຽນ, ຄູອາຈານ, ຕາງໜ້າກົມ ແລະ ນັກສຶກສາເຂົ້າຮ່ວມ. ສະຫາຍພັນໂທ ສຸລິຍາ ແກ້ວມະນີ ຮອງຫົວໜ້າຫ້ອງການອົບຮົມກໍ່ສ້າງໂຮງຮຽນທິດສະດີການເມືອງກອງທັບ ໃຫ້ຮູ້ວ່າ ໃນສົກຮຽນ 2025 ຫາ 2026 ໂຮງຮຽນທິດສະດີການເມືອງກອງທັບໄດ້ບຳລຸງກໍ່ສ້າງນາຍທະຫານການເມືອງທັງໝົດ 12 ເປົ້າໝາຍ ຈຳນວນ 270 ສະຫາຍ, ເຊິ່ງນັກສຶກສາທັງໝົດນັ້ນແມ່ນພະນັກງານການນຳຂັ້ນຮອງຫ້ອງ, ຫົວໜ້າການເມືອງ, ຮອງຫົວໜ້າການເມືອງກອງບັນຊາການທະຫານເມືອງ, ໂຮງຮຽນ, ກອງພັນນ້ອຍ, ກອງຮ້ອຍ ແລະ ບັນດາພະແນກການ, ຂະແໜງການຕ່າງໆ ຢູ່ໃນກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວກອງທັບ. ຜ່ານການອົບຮົມບຳລຸງກໍ່ສ້າງ ສາມາດສັງລວມໄດ້ຄວາມຮັບຮູ້ເຂົ້າໃຈດ້ານເນື້ອໃນພື້ນຖານທິດສະດີການເມືອງການທະຫານ, ວິຊາສະເພາະວຽກງານປ້ອງກັນພາຍໃນ ແລະ ພາກປະຕິບັດຕົວຈິງຂອງນັກສຶກສາດັ່ງນີ້. ຫ້ອງກໍ່ສ້າງປະລິນຍາໂທການເມືອງຊຸດທີ 1 ຈຳນວນເກົ້າສະຫາຍ, ເກດ B ບວກ ເກົ້າສະຫາຍ, ກວມເອົາ 100 ສ່ວນຮ້ອຍ. ຫ້ອງກໍ່ສ້າງປະລິນຍາຕີການເມືອງຂັ້ນ ຈ, ຂັ້ນ ຊ ຊຸດທີ 2 ຈຳນວນ 25 ສະຫາຍ, ກວມເອົາ 92 ສ່ວນຮ້ອຍ. ຫ້ອງກໍ່ສ້າງປະລິນຍາຕີການເມືອງຂັ້ນ ຈ, ຂັ້ນ ຊ ຊຸດທີ 2 ຈຳນວນ 25 ສະຫາຍ, ກວມເອົາ 92 ສ່ວນຮ້ອຍ. ຫ້ອງກໍ່ສ້າງເລັ່ງລັດອະນຸປະລິນຍາທິດສະດີມາກເລນິນຊຸດທີ 5 ຈຳນວນ 14 ສະຫາຍ, ເກດ A ສີ່ສະຫາຍ, ກວມເອົາ 28.5 ສ່ວນຮ້ອຍ, ເກດ B ບວກ 10 ສະຫາຍ, ກວມເອົາ 71.5 ສ່ວນຮ້ອຍ. ຫ້ອງກໍ່ສ້າງເລັ່ງລັດນາຍທະຫານການເມືອງຂັ້ນ ຈ ຊຸດທີ 4 ຈຳນວນ 14 ສະຫາຍ, ເກດ A ສາມສະຫາຍ, ກວມເອົາ 21 ສ່ວນຮ້ອຍ, ເກດ B ບວກ 11 ສະຫາຍ, ກວມເອົາ 79 ສ່ວນຮ້ອຍ. ຫ້ອງກໍ່ສ້າງເລັ່ງລັດນາຍທະຫານການເມືອງຂັ້ນ ງ ຊຸດທີ 4 ຈຳນວນ 15 ສະຫາຍ, ເກດ A ໜຶ່ງສະຫາຍ, ກວມເອົາ 6.7 ສ່ວນຮ້ອຍ, ເກດ B ບວກ 14 ສະຫາຍ, ກວມເອົາ 93.3 ສ່ວນຮ້ອຍ, ເກດ A ສອງສະຫາຍ, ກວມເອົາ 6.6 ສ່ວນຮ້ອຍ, ເກດ B ບວກ 28 ສະຫາຍ, ກວມເອົາ 93.4 ສ່ວນຮ້ອຍ. ເຫັນໄດ້ວ່ານັກສຶກສາແຕ່ລະສະຫາຍສາມາດກຳໄດ້ບັນດາຫຼັກມູນພື້ນຖານຂອງທິດສະດີມາກເລນິນ, ແນວທາງການເມືອງການທະຫານຂອງພັກ, ກົດໝາຍຂອງລັດ ແລະ ລະບຽບຂອງກອງທັບ, ທິດສະດີຫຼັກການພື້ນຖານການເຄື່ອນໄຫວວຽກງານພັກ, ວຽກງານການເມືອງຢູ່ໃນກອງທັບ, ເຊິ່ງເປັນພື້ນຖານໃນການເປີດກວ້າງຄວາມຮູ້ຕໍ່ກັບໂລກະທັດ, ວິໄສທັດ, ສັດຈະວິພາກ, ກົດເກນການຄົງຕົວ ແລະ ຂະຫຍາຍຕົວຂອງສັງຄົມ, ສ້າງໃຫ້ມີຈິນຕະນາການອັນໃໝ່, ການແກ້ໄຂບັນຫາຕ່າງໆທີ່ອາດຈະເກີດຂຶ້ນ. ໃນພິທີຍັງໄດ້ມີການມອບໃບຢັ້ງຢືນ, ໃບປະກາສະນີຍະບັດ ໂດຍສະຫາຍພົນຈັດຕະວາ ປະລິນຍາເອກ ບຸນທັນ ຈັນທະລີມາ ຫົວໜ້າການທະຫານໂຮງຮຽນທິດສະດີການເມືອງກອງທັບ.